ເນາະ ເລີ່ມຕົ້ນໃໝ່ເນາະ ສ້າງໄຟລ໌ ກໍໄປທີ່ໄຟລ໌ New ເນາະ ຫຼື Control N ແມ່ນບໍ່? ແລ້ວກໍໃສ່ຂະໜາດທີ່ເຮົາຕ້ອງການ ໃນກໍລະນີນີ້ອາຈານເລືອກເປັນພິກເຊວ ໃສ່ເທົ່າໃດ? 1200 ເນາະ 1200 1200 1200 1200 ນີ້ກໍເປັນຂະໜາດມາດຕະຖານທີ່ເວລາເຮົາເຮັດໂພສເຟສບຸກຕ່າງໆ ມັນຈະໃຫ້ໂພສ. ສີໂໝດໃດ? ເຮົາໃຊ້ໂໝດໃດສີ? RGB ເນາະ. CMYK ໄດ້ໃຊ້ໃນກໍລະນີໃດ? ກໍລະນີເປັນງານພິມສີ່ສີ ງານພິມສີ່ສີ ຂຶ້ນນຳປຣິນເຕີເດີ. ຄັນເປັນປຣິນເຕີທົ່ວໄປກໍເປັນ RGB ໄດ້ ປຣິນເຕີຂະໜາດນ້ອຍນະ ແຕ່ຖ້າເປັນປຣິນເຕີແບບໂຮງພິມ ກໍຕ້ອງເປັນ CMYK. ໂອເຄ RGB ອັນນີ້ຄວາມລະອຽດແລ້ວແຕ່ເນາະ ເລືອກ 72 ກ່ອນກໍໄດ້ ກົດທີ່ປຸ່ມ Create ເຮົາກໍຈະໄດ້ໄຟລ໌ມາ 1200 ຄູນ 1200 ເປັນຈັດຕຸລັດມາແບບນີ້. ໂອເຄ ມື້ນີ້ຄຳສັ່ງທີ່ເຮົາຈະຮຽນ ກໍຄືຄຳສັ່ງທີ່ຊື່ວ່າ Pen Tool ນີ້ ພວກນີ້ Pen Tool ພວກນີ້ເລີຍ. ສຸດແລ້ວນີ້ເຮົາຮຽນຄຳສັ່ງພວກ Shape Tool ໄປລະ ເຮົາແຕ້ມຮູບຕາມໃຈໄປແລ້ວ. ມື້ນີ້ເຮົາມາຮຽນ Pen Tool ກັນ. Pen Tool ນີ້ຈະຕ່າງຈາກ Shape Tool ໜ້ອຍໜຶ່ງ ກໍຄືເຮົາສາມາດແຕ້ມ Shape ແນວໃດກໍໄດ້ຕາມໃຈເຮົາ ເຮົາກໍເລືອກເອົາເນາະ ເລືອກເອົາທີ່ Pen Tool. ມາແນະນຳວິທີການໃຊ້ Pen Tool ໜ້ອຍໜຶ່ງ. ກົດທີ່ Pen Tool ຫຼື ຕົວ P ຢູ່ຄີບອດເນາະ. ຫຼັງຈາກນັ້ນມັນຈະເປັນເມົາສ໌ຮູບສໍ ຮູບປາກກາແບບນີ້. ມັນຈະມີສອງແບບເນາະ ກໍລະນີພວກນ້ອງຄລິກ ຄລິກບາດດຽວ ຄລິກບາດດຽວ ຄລິກບາດໜຶ່ງເນາະ ມັນຈະຂຶ້ນຈຸດມາແບບນີ້ເນາະ ເຫັນບໍ່? ແລ້ວພວກນ້ອງກໍສາມາດຄລິກໄປໄດ້ເລື້ອຍໆ ຄລິກໄປໄດ້ເລື້ອຍໆ ຕາມ Shape ທີ່ເຮົາຕ້ອງການ. ພວກນ້ອງຢາກໄດ້ Shape ແນວໃດ ພວກນ້ອງກໍສາມາດຄລິກໄປໄດ້ເລື້ອຍໆ ຄລິກ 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 ຄລິກໄປ. ພໍຢາກໃຫ້ມັນສິ້ນສຸດຢູ່ບ່ອນເກົ່າ ເຮົາກໍເອົາເມົາສ໌ມາຈີ້ທີ່ຈຸດເກົ່ານີ້ນະ ເອົາເມົາສ໌ມາຈີ້ທີ່ຈຸດເລີ່ມຕົ້ນມັນນີ້ ແລ້ວຄລິກອີກບາດໜຶ່ງ ມັນກໍຈະໄດ້ Shape ທີ່ເຮົາຕ້ອງການນະ. ເຮົາກໍສາມາດໃສ່ສີໃສ່ອີ່ຫຍັງຕ່າງໆໄດ້ຕາມໃຈເຮົາ. ຈັກແມ່ນຮູບອີ່ຫຍັງກໍບໍ່ຈັກນີ້ ເລກ 3 3 ທາງຕີນ 3 ມື້ວານອອກ 3 31 ວັນແຕ່ງງານຄົບຮອບ 13 ປີ ອອກ 31 ແຕ່ບໍ່ຊື້. ໂອເຄ ໄປຕໍ່ເນາະ. ອັນນີ້ແມ່ນເຮົາແຕ້ມ ບັດນີ້ເຮົາແຕ້ມແລ້ວເນາະ ບັດນີ້ເຮົາແຕ້ມແລ້ວ ເຮົາສາມາດຍັບຍ້າຍຈຸດແຕ່ລະຈຸດຂອງມັນໄດ້ທີ່ເຮົາແຕ້ມໄປຫັ້ນນະ ໂດຍການໄປທີ່ເຄື່ອງມືທີ່ຊື່ວ່າ Direct Selection Tool ນີ້ເປັນຮູບເມົາສ໌ສີຂາວໆນີ້. ມັນຈະມີເມົາສ໌ດຳກັບເມົາສ໌ຂາວ ບໍ່ຄືກັນເດ້ເນາະ. ເມົາສ໌ດຳນີ້ນະເນາະ ຕົວເມົາສ໌ດຳນີ້ແມ່ນ Move Tool ເນາະ ເຮົາສາມາດຍ້າຍໄປຍ້າຍມາໄດ້. ແຕ່ຄັນນ້ອງເລືອກເມົາສ໌ຂາວ ຈະບໍ່ແມ່ນຍ້າຍວັດຖຸແລ້ວເດ້ ຈະເປັນການຍ້າຍຈຸດແຕ່ລະຈຸດ. ນ້ອງສາມາດເອົາເມົາສ໌ມາຈີ້ທີ່ຈຸດແຕ່ລະຈຸດ ແລ້ວສາມາດຍ້າຍໄດ້ ຄລິກແລະຍ້າຍ ຄລິກແລະຍ້າຍ ສາມາດຍ້າຍແຕ່ລະຈຸດໄດ້ ແປງໄດ້ຕາມໃຈເຮົາ. ອັນນີ້ນະ ສາມາດປັບປ່ຽນຕື່ມໄດ້ ເຫັນນະ ມັນສາມາດເຮັດໄດ້. ບາດນີ້ໃນ Pen Tool ມັນຍັງມີຫຍັງອີກເນາະ? ໃນ Pen Tool ມັນຍັງມີ ສັງເກດ ມັນຈະມີຮູບ Pen Tool ເປັນຮູບບວກກັບຮູບລົບ ເຫັນບໍ່? ຄັນເຮົາກົດເອົາຄ້າງຢູ່ບ່ອນນີ້ ນີ້ ມັນຈະເຫັນ ເຫັນບໍ່? ຍັງຈື່ບໍ່? ຢາກໃຫ້ເຄື່ອງມືມັນອອກມາຢູ່ນອກນີ້ເຮັດຈັ່ງໃດ? ອັນນີ້ຈື່ບໍ່? ຢາກໃຫ້ເຄື່ອງມືມາຢູ່ນອກນີ້ເຮັດຈັ່ງໃດ? ຈາກທີ່ມັນຢູ່ນີ້ ສົມມຸດພວກນ້ອງບໍ່ມີເນາະ ແລ້ວຢາກໃຫ້ມັນມາຢູ່ນອກ ເຮັດຈັ່ງໃດ? ເນາະ ຕົວລູກສອນນ້ອຍໆ ແຈນີ້ ມັນກໍຈະມາຢູ່ນີ້. ການໃຊ້ງານມັນກໍຈະສະດວກຂຶ້ນ. ໂອເຄ ມາເບິ່ງກັນໜ້ອຍໜຶ່ງ. ເຮົາເລືອກເອົາວັດຖຸເຮົາກ່ອນເນາະ ເລືອກເອົາວັດຖຸ ໃຊ້ຕົວເມົາສ໌ດຳນີ້ນະເນາະ Selection Tool ມາເລືອກວັດຖຸເຮົາກ່ອນ. ຫຼັງຈາກນັ້ນ ດຽວເຮົາມາເບິ່ງກັນ ອາຈານໃຊ້ຕົວ Pen Tool ບວກ Pen Tool ບວກ ລອງເບິ່ງເນາະ. Pen Tool ບວກຄືເຮົາສາມາດເພີ່ມຈຸດ ສົມມຸດກໍລະນີຈຸດນີ້ ດຽວນີ້ມັນບໍ່ມີຈຸດແມ່ນບໍ່? ລະຫວ່າງນີ້ຫານີ້ນີ້ນະ ມັນບໍ່ມີຈຸດນີ້ນະ ແຕ່ເສັ້ນນີ້ຫາເສັ້ນນີ້ບໍ່ມີຈຸດແມ່ນບໍ່? ອາຈານສາມາດຄລິກປຶກບາດໜຶ່ງເພື່ອເພີ່ມຈຸດມັນໄດ້ ເຫັນບໍ່? ສາມາດເພີ່ມຈຸດມັນໄດ້ ຫຼືກັບກັນ ອາຈານຢາກລົບຈຸດໃດຈຸດໜຶ່ງ ອາຈານກໍໃຊ້ໂຕຮູບລົບນີ້ ໃຊ້ໂຕລົບນີ້ ເພື່ອໄປລົບຈຸດມັນໄດ້. ຄລິກປຶບ ຈຸດກໍຈະຫາຍ ເຫັນນະ? ຄລິກອີກບາດໜຶ່ງ ຈຸດຫາຍ ເຫັນນະ? ແຕ່ຄັນຢາກເພີ່ມກໍກົດຕົວບວກ ຄລິກໃຫ້ຖືກເສັ້ນມັນເດ້ເນາະ. ຄັນເຮົາຄລິກບໍ່ຖືກເສັ້ນມັນ ມັນຈະຂຶ້ນຈັ່ງຊີ້ນີ້ ມັນບອກວ່າ please use the add anchor ເນາະ point tool ເນາະ. ພະຍາຍາມຄລິກໃຫ້ຖືກເສັ້ນມັນ. ວກເຮົາກໍສາມາດໃຊ້ໂຕ Direct Selection Tool ນະຍ້າຍໄດ້ ປັບວັດຖຸໄດ້ຕາມໃຈ. ເຫັນບໍ່ເນາະ? ເປັນຮູບຫຍັງກະຢ່າມັນ ບໍ່ຕ້ອງສົນໃຈເທື່ອ ເອົາໃຈການໃຊ້ຄຳສັ່ງກ່ອນ. ຕໍ່ມາອີກຕົວໜຶ່ງ ທາງຂ້າງກັນນີ້ Anchor Point Tool ຕົວນີ້ Anchor Point Tool ຕົວນີ້ໄວ້ສຳລັບຫັກມຸມຫັກເສັ້ນຕ່າງໆເນາະ. ມາເບິ່ງທີ່ Anchor Point Tool ໜ້ອຍໜຶ່ງ ມາເບິ່ງໜ້ອຍໜຶ່ງ ຄລິກໃສ່ເນາະ. ສົມມຸດຈຸດນີ້ ດຽວນີ້ມັນເປັນຫຼ່ຽມໆຢູ່ແມ່ນບໍ່? ເຫັນນະ ມັນເປັນຫຼ່ຽມຢູ່ ອາຈານສາມາດຄລິກໃສ່ຄ້າງໄວ້ ແລ້ວດຶງ ເຫັນນະ ຄລິກໃສ່ຄ້າງໄວ້ແລ້ວດຶງ ເຫັນນະ ມັນຈະເປັນເສັ້ນແບບໂຄ້ງໆ ເຫັນນະ. ແຕ່ຄັນເຮົາ ມັນໂຄ້ງຢູ່ແລ້ວເນາະ ກໍລະນີມັນໂຄ້ງຢູ່ແລ້ວ ແລ້ວເຮົາໃຊ້ Anchor Point Tool ມາຄລິກໃສ່ມັນອີກບາດໜຶ່ງ ມັນຈະກາຍເປັນຕົວຫຼ່ຽມຄືນນະ. ຄລິກດຶງມັນຈະໂຄ້ງ ແຕ່ຄັນຄລິກອີກບາດໜຶ່ງ ມັນຈະກັບມາຫຼ່ຽມຄືນ. ຄຳວ່າ Anchor Point Tool ໝາຍເຖິງວ່າຫັກມຸມໄດ້ ມັນສາມາດຫັກມຸມໄດ້. ກໍລະນີນີ້ສັງເກດເນາະ ມັນຈະເປັນໂຄ້ງໆແມ່ນບໍ່? ແຕ່ຄັນອາຈານຢາກຫັກມຸມ ອາຈານສາມາດຄລິກໃສ່ແຂນມັນນີ້ ເອົາເມົາສ໌ມາຈີ້ໃສ່ແຂນມັນນີ້ ເຫັນບໍ່? ແລ້ວຫັກມຸມມັນໄດ້ ເຫັນນະ ສາມາດຫັກມຸມໄດ້ແບບນີ້ນະ. ເວລາເຮົາໃຊ້ Selection Tool ຄລິກແລ້ວມັນກໍຈະເຫັນແຂນມັນອອກມາຈັ່ງຊີ້. ພວກເຮົາກໍສາມາດຫັກແຂນຫັກຂາມັນໄດ້ ຫັກຄືຫັກແຂນຂາໂຕແມງອີ່ຫຍັງທີ່ພວກນ້ອງຊິປີ້ງກິນຫັ້ນແຫຼະ ຫັກໃຫ້ສະຫຼົດ. ຫັກໄດ້ນະ. ໂອເຄເນາະ. ເອົາ ນັ້ນຄືເບສິກຄຳສັ່ງເນາະ. ບາດນີ້ດຽວເຮົາລົບວັດຖຸຕົວນີ້ອອກໄປກ່ອນ ໃຊ້ຕົວ Selection Tool ຂອງເຮົາ ຄລິກໃສ່ແລ້ວລົບອອກໄປກ່ອນ. ດຽວອາຈານຈະພາແຕ້ມດີໆ ບາດນີ້ ເມື່ອກີ້ແຕ້ມບໍ່ດີ ບາດນີ້ແຕ້ມດີໆ ບາດນີ້. ໂອເຄ ດຽວເຮົາຈະລອງແຕ້ມດອກໄມ້ງ່າຍໆ ລອງເບິ່ງເນາະ ດອກໄມ້ງ່າຍໆ. ເອົາໃຊ້ Pen Tool ມາກ່ອນ ໃຊ້ Pen Tool ແລ້ວຫຼັງຈາກນັ້ນລະ ເຮົາຈະໄປເປີດຕົວໜຶ່ງຂຶ້ນມາກ່ອນ ເພື່ອການແຕ້ມຂອງເຮົາໃຫ້ມັນງ່າຍ. ໄປທີ່ເມນູ View ພວກນ້ອງ ໄປທີ່ເມນູ View ເມນູ View ເລື່ອນລົງມາລຸ່ມສຸດເນາະ ຊອກຫາຄຳສັ່ງວ່າ Show Grid Show Grid ເຫັນບໍ່? ມັນຈະເກີດຫຍັງຂຶ້ນເວລາຄລິກໃສ່? ມັນຈະຂຶ້ນຕາກາໂລເນາະ. ອີກຕົວໜຶ່ງເນາະ ຄລິກທີ່ຕົວ Snap to Grid Snap to Grid. Snap to Grid ຄືເວລາເຮົາແຕ້ມແລ້ວມັນຈະໄປຕິດກັບຕາຕະລາງຂອງເຮົາ ມັນຈະເຮັດໃຫ້ເຮົາແຕ້ມໄດ້ສະເໝີຂຶ້ນ ແຕ້ມໄດ້ງ່າຍຂຶ້ນເນາະ. ໂອເຄ ຊູມເຂົ້າໃກ້ໆເລີຍກໍໄດ້ເນາະ ເອົາເທົ່າທີ່ພວກນ້ອງຕ້ອງການໂລດ ຊູມໄດ້ສ່ຳໃດກໍໄດ້. ໂອເຄ ດຽວເຮົາລອງມາແຕ້ມເບິ່ງ ອາຈານຈະແຕ້ມເປັນຮູບກີບດອກໄມ້ໜຶ່ງກີບເນາະ ແຕ້ມກີບດອກໄມ້ອອກມາໜຶ່ງກີບ ລອງເບິ່ງກ່ອນ. ໂອເຄ ໄປພ້ອມກັນເນາະ ອາຈານເລີ່ມຈາກຈຸດເທິງກ່ອນ. ອາຈານຄລິກຄ້າງໄວ້ ແລະ ດຶງອອກມາແບບນີ້. ອີກເທື່ອໜຶ່ງເນາະ ອາຈານຄລິກຄ້າງໄວ້ ແລະ ດຶງອອກມາ. ສັງເກດມັນຈະຕິດກັບເສັ້ນຕາຕະລາງເຮົາ ມັນຈະແຕ້ມງ່າຍ ເຫັນນະ? ໂອເຄ ແລ້ວປ່ອຍເມົາສ໌ ມັນກໍຈະໄດ້ເສັ້ນ. ເວລາເຮົາລາກເມົາສ໌ ມັນກໍຈະໄດ້ເສັ້ນມາແບບນີ້ ເຫັນນະ? ມັນຈະຕິດເມົາສ໌ເຮົາມານຳ. ເອົາອີກດ້ານໜຶ່ງ ທາງລຸ່ມຄືກັນ ອາຈານຄລິກຄ້າງໄວ້ ແລ້ວດຶງມາທາງຊ້າຍບາດນີ້. ເຫັນບໍ່? ອາຈານອີກເທື່ອໜຶ່ງໃຫ້ ຄລິກຄ້າງໄວ້ ດຶງ ເຫັນນະ? ລົງມາດ້ານລຸ່ມ ຄລິກຄ້າງໄວ້ ດຶງ ເຫັນນະ? ບາດນີ້ຢາກສິ້ນສຸດມັນ ອາຈານໄປທາງເທິງຄືເກົ່າ ຄລິກຄ້າງອີກບາດໜຶ່ງ ແລະ ດຶງ. ໄດ້ແມງເຕົ່າທອງມາແລ້ວໜຶ່ງໂຕ. ອີກເທື່ອໜຶ່ງເນາະ ດຽວແຕ້ມໃຫ້ເບິ່ງອີກບາດໜຶ່ງ. ຄລິກຄ້າງໄວ້ ດຶງ ເຫັນນະ? ລົງມາດ້ານລຸ່ມ ຄລິກຄ້າງໄວ້ ດຶງ. ກັບໄປທາງເທິງຄືນ ເມົາສ໌ຈີ້ໃສ່ໃຫ້ມັນຖືກຈຸດມັນເນາະ ມັນຈະມີວົງມົນນ້ອຍໆ ຄລິກຄ້າງໄວ້ ແລະ ດຶງ ກໍຈະໄດ້ແບບນີ້ອອກມາ. ໄດ້ບໍ່? ບາດນີ້ສິ່ງທີ່ເຮົາຈະເຮັດຕໍ່ໄປກໍຄືເຮົາຈະໃຊ້ໂຕເຄື່ອງມືທີ່ຊື່ວ່າ Direct Selection Tool ນີ້ ໃນການປັບເສັ້ນຂອງມັນເນາະ. ກໍລະນີນີ້ເຮົາໄປທີ່ Direct Selection Tool ຄລິກທີ່ຈຸດຂອງມັນ ມັນຈະມີແຂນອອກມາໃຫ້ເຮົາ ແມ່ນບໍ່? ເຮົາຈະປັບເປັນກີບດອກໄມ້ໜ້ອຍໜຶ່ງນະ. ປັບເບື້ອງໜຶ່ງກ່ອນ ອີກເບື້ອງໜຶ່ງຢ່າມັນ. ສົມມຸດອາຈານກີບດອກໄມ້ນີ້ ອາຈານຢາກໃຫ້ທັງລຸ່ມນີ້ສວຍໆຂຶ້ນມາໄດ້ໜ້ອຍໜຶ່ງເນາະ ໃຫ້ມັນເປັນແຫຼມໆຂຶ້ນມາ ເຮົາກໍປັບມັນໂລດ. ປັບຂຶ້ນມາແບບນີ້. ອີກເບື້ອງໜຶ່ງ ດຽວເຮົາຄ່ອຍໄປຫັກແຂນຫັກຂາມັນຕື່ມອີກບາດໜຶ່ງ. ໂອເຄບໍ່? ຮຽບຮ້ອຍ. ຫຼັງຈາກນັ້ນໄປທີ່ Anchor Point Tool ເນາະ ໄປທີ່ Anchor Point Tool ໄປຫັກແຂນອີກເບື້ອງໜຶ່ງມາ. ເຮົາກໍຈະໄດ້ຮູບກີບດອກໄມ້ອອກມາແບບນີ້ແລ້ວ. ຕົວນີ້ເນາະ ຕໍ່ໄປເຮົາຈະເຮັດໃຫ້ມັນເປັນກີບດອກໄມ້ຫຼາຍໆອັນໝູນອ້ອມ. ເຮົາຄລິກໃສ່ມັນກ່ອນ ໃຊ້ເຄື່ອງມື Selection Tool ນີ້ ຄລິກໃສ່ວັດຖຸກ່ອນ. ຕົວນີ້ລະອຽດອ່ອນໜ້ອຍໜຶ່ງເນາະ ເບິ່ງດີໆເນາະ. ຄລິກໃສ່ວັດຖຸກ່ອນ ຫຼັງຈາກນັ້ນມາໃຊ້ເຄື່ອງມືທີ່ຊື່ວ່າ Rotate Tool ນີ້ ບ່ອນນີ້ເປັນຮູບລູກສອນນ້ອຍໆນີ້ເນາະ Rotate Tool ນີ້ ເຫັນບໍ່? Rotate ນີ້ເນາະ Rotate ເຫັນບໍ່? ຫຼັງຈາກໄດ້ Rotate ປຶບ ຈະເຫັນວ່າມັນຈະມີຈຸດຟ້າໆນ້ອຍໆຢູ່ບ່ອນນີ້ໃຫ້ເຮົາ. ອັນນີ້ແມ່ນຈຸດ Center ຫຼືຈຸດໃຈກາງທີ່ເຮົາຕ້ອງການຈະໝູນ. ອາຈານຢາກໃຫ້ມັນມາຢູ່ລຸ່ມນີ້ ອາຈານກະເອົາເມົາສ໌ມາຄລິກໃສ່ລຸ່ມນີ້ບາດໜຶ່ງ ຄລິກຊ້າຍ ຄລິກໃສ່ລຸ່ມນີ້ ສັງເກດວ່າໂຕເມັດຟ້າໆຈະຍ້າຍລົງມາລຸ່ມແລ້ວ ນັ້ນນະ ມັນຈະຍ້າຍລົງມາລຸ່ມແລ້ວ. ໄປເທື່ອລະສະເຕັບໃຫ້. ຫຼັງຈາກນັ້ນແລ້ວ ຂັ້ນຕອນນີ້ສຳຄັນ ໃຊ້ເທັກນິກໜ້ອຍໜຶ່ງ ກົດ Alternate ຢູ່ຄີບອດຄ້າງໄວ້. ສັງເກດເມົາສ໌ຈະເປັນສອງອັນເນາະ ຄລິກຊ້າຍຄ້າງແລ້ວດຶງ ຄ້າງໄວ້ແລ້ວດຶງ ໄປຕາມອົງສາທີ່ພວກນ້ອງຕ້ອງການໂລດ. ແຕ່ຄັນເພື່ອຄວາມແນ່ນອນ ໃຫ້ເຮົາກົດ Shift ຄ້າງໄວ້ນຳ ກົດປຸ່ມ Shift ຄ້າງໄວ້ນຳ. ສັງເກດວ່າມັນຈະລັອກອົງສາໄວ້ທີ່ 45 ອົງສາ ແລ້ວກະ 90 ອົງສາ ຫັ້ນນະ ກົດ Shift ໄວ້ນຳ ຫັ້ນນະ. ຫຼັງຈາກນັ້ນປ່ອຍເມົາສ໌ກ່ອນ ແລ້ວກະຄ່ອຍປ່ອຍ Shift ກັບ Alternate ອີກເທື່ອໜຶ່ງເນາະ. ເລືອກວັດຖຸກ່ອນເນາະ ເລືອກ Rotate Tool ກຳນົດຈຸດປິ່ນ. ອາຈານຢາກໃຫ້ຈຸດນີ້ເປັນຈຸດໃຈກາງ ຈຸດ Center ນະ. ກົດ Alternate ຄ້າງໄວ້ ລາກອອກມາ ແລ້ວກົດ Shift ມັນຈະລັອກອົງສາໄວ້ທີ່ 45 ອົງສາກັບ 90 ອົງສາ ເຫັນນະ. ປ່ອຍເມົາສ໌ ປ່ອຍ Alternate ກັບ Shift ໄດ້ລະໜຶ່ງອັນ. ອັນທີສອງ ເຮົາຈະບໍ່ເຮັດເອງໃຫ້ເສຍເວລາເນາະ ເຮົາຈະໃຊ້ຄຳສັ່ງ Duplicate Rotate ເນາະ ກໍຄື Control ແລ້ວກໍຕົວ D Duplicate Transform ເຮົາກໍຈະໄດ້ເປັນຮູບດອກໄມ້ອອກມາແລ້ວເນາະ. ໃສ່ເສັ້ນຂອບເສັ້ນຫຍັງເຂົ້າໄປ ມັນກໍຈະເບິ່ງເປັນຮູບດອກໄມ້ໃຫ້ເຮົາລະ. ນີ້ເນາະ ເຮົາອາດຈະແຕ້ມວົງໝອກວົງມົນອີ່ຫຍັງໃສ່ຈັກເລັກນ້ອຍຢູ່ທາງກາງ ມັນກໍຈະກາຍເປັນເກສອນໃຫ້ເຮົາ. ນີ້ ໄດ້ແລ້ວ ນີ້ ອ້າວ ຊ້ອມເບິ່ງເນາະ ແຕ່ລະຄົນ. ເຮົາມາເຮັດອີກບົດຝຶກຫັດໜຶ່ງ. ຕົວນີ້ຈະເປັນແຕ້ມຮູບຫົວໃຈເນາະ ລອງເບິ່ງ ຈະບໍ່ແມ່ນສອງຈຸດລະ ແຕ່ຈະເປັນສີ່ຈຸດ ຈະເປັນສີ່ຈຸດລະ ຈະບໍ່ແມ່ນສອງຈຸດ. ເຊັ່ນເຄີຍເນາະ ເປີດອັນນ່າ Show Grid ແລ້ວກໍ Snap Grid ຄືເກົ່າເນາະ View Show Grid Snap Grid. ໂອເຄ ໄຟລ໌ເກົ່າກໍໄດ້ເດີ ບໍ່ເປັນຫຍັງເດີ ອາຈານລົບອອກແລ້ວ ຫຼືຈະເຮັດໄຟລ໌ໃໝ່ກໍໄດ້. ເອົາ ອັນນີ້ແຕ້ມຮູບຫົວໃຈ ລອງມາເບິ່ງແຕ້ມນຳກັນ. ເລີ່ມຕົ້ນ ເຮົາຈະໃຊ້ໂຕ Pen Tool ເນາະ ເຮົາຈະຄລິກກ່ອນ ເຮົາຈະບໍ່ລາກເທື່ອ ຈະຄລິກເປັນຈຸດ ເປັນຈຸດ ເປັນຈຸດ ເປັນຈຸດໄປ ຕາມຈຸດທີ່ເຮົາກຳນົດເນາະ. ເລີ່ມຕົ້ນເລີຍນະ ສົມມຸດອາຈານຄລິກທີ່ຈຸດນີ້ ຄລິກບາດໜຶ່ງກ່ອນ ງາມບໍ່ງາມຢ່າມັນໄປກ່ອນເນາະ. ຄລິກຈຸດທີສອງເນາະ ຕ້ອງແມ່ນຫົກຈຸດເນາະ ແລ້ວກໍຈຸດນີ້ເປັນເບິ່ງຄືຮູບສາມຫຼ່ຽມຫັ້ນບໍ່? ແລ້ວກໍຈຸດຕໍ່ໄປທາງລຸ່ມນີ້ ເຫັນບໍ່? ໄປອີກທາງເທິງນີ້ນະ ແລ້ວກໍໄປທາງເທິງພີ້ ແລ້ວກໍລົງມາທາງລຸ່ມ ເປັນຮູບຫົວໃຈຫຼ່ຽມໆ ເນາະ ເປັນຫົວໃຈຫຼ່ຽມໆລະ ບໍ່ຄ່ອຍງາມປານໃດ. ດຽວເຮົາມາປັບກັນໃຫ້ມັນງາມ ໂດຍການໃຊ້ເຄື່ອງມືໂຕນີ້ Anchor Point Tool ນີ້. ເຮົາໃຊ້ Anchor Point Tool ມາຊ່ວຍ ໂອເຄບໍ່? ເຮົາກະຄລິກໃສ່ແຕ່ລະຈຸດ ເລີ່ມຈາກຈຸດນີ້ກ່ອນກໍໄດ້ ດຶງອອກມາໜ້ອຍໜຶ່ງ ໂຄ້ງຫຼາຍໂຄ້ງໜ້ອຍ ເອົາຕາມໃຈພວກນ້ອງໂລດ ມັກແບບໃດເອົາແບບນັ້ນ. ເດ້ ເຫັນບໍ່? ເທິງຄືກັນ ກໍດຶງມາ ອຸ້ຍ ຄລິກໃຫ້ຖືກຈຸດມັນເນາະ ແລ້ວດຶງມາ ໂຄ້ງຫຼາຍໂຄ້ງໜ້ອຍ ມັກສ່ຳໃດເລືອກເອົາ. ທາງເທິງນີ້ຄືກັນ ແລະ ທາງລຸ່ມນີ້ກໍຄືກັນ. ທີ່ເຫຼືອເຮົາກໍໃຊ້ Direct Selection Tool ມາປັບເອົາຕາມຄວາມເໝາະສົມ ຕາມຄວາມສວຍງາມ ທີ່ພວກນ້ອງຄິດວ່າ ປັບແບບນີ້ແລ້ວໜ້າຈະງາມ ແບບພວກນ້ອງກໍປັບເອົາ ປັບຫຼາຍປັບໜ້ອຍກໍປັບໂລດ ຕາມແຕ່ວ່າ. ນີ້ ຄ່ອຍໆດຶງລົງມາ. ໄດ້ຫົວໃຈແບບງ່າຍໆມາລະໜຶ່ງດວງ ນີ້ ບໍ່ວຸ່ນວາຍເນາະ ໂຕນີ້ເນາະ. ພວກນ້ອງຢາກໃຫ້ທາງກ້ອງນີ້ມັນປຸ້ງໆຂຶ້ນມາໜ້ອຍໜຶ່ງ ກໍມາຄລິກມັນເນາະ ແລ້ວກໍໄປຫັກແຂນຫັກຂາມັນເອົາ. ຢາກຫັກຫຼາຍຫັກໜ້ອຍກໍໃຊ້ Direct Selection Tool ມາຊ່ວຍ. ມັກສ່ຳໃດກະເລືອກເອົາໂລດເນາະ. ມັກໃຫ້ມັນບ້ຽວໆຈັ່ງຊີ້ບໍ? ມັກໃຫ້ມັນຕຸ້ຍໆຊີ້ບໍ? ແລ້ວແຕ່ ມັກແບບໃດກະເບັດໄດ້ ເຫັນບໍ່? ເຮົາສາມາດເບັດຂາມັນໄດ້ ສາມາດເລືອກໄດ້. ແລ້ວເຮົາກໍປັບຕາມຄວາມເໝາະສົມ ຢາກປັບແນວໃດກໍປັບເລີຍ ແຕ່ວ່າ ດຽວເຮົາມາເບິ່ງບົດຝຶກຫັດຕົວນີ້ໜ້ອຍໜຶ່ງເນາະ. ອັນນີ້ບົດຝຶກຫັດໃຫ້ນັກສຶກສາຝຶກຊ້ອມເນາະ. ເຮົາສາມາດປິດຕົວກຣິດນີ້ໄປກ່ອນໄດ້ເນາະ, ປິດກຣິດໄປກ່ອນໄດ້, ປິດ Snap to Grid ໄປນຳເນາະ. ວິທີເອົາຮູບເຂົ້າເຮັດຈັ່ງຊີ້ ເບິ່ງໜ້ອຍໜຶ່ງເນາະ. ໄປທີ່ເມນູ File ແລ້ວ Place ເຮົາຈະເລືອກ Place ເນາະ. ແລ້ວເຮົາກໍໄປເລືອກເອົາຮູບທີ່ເຮົາຕ້ອງການນຳເຂົ້າເນາະ. ໃນກໍລະນີເມື່ອກີ້ນີ້ອາຈານດາວໂຫຼດໄວ້ຢູ່ນີ້ເນາະ. ເອົາເຂົ້າ ຄລິກລົງມາ ຄລິກລາກ ປຶດ ອອກມາ ມັກໃຫຍ່ມັກນ້ອຍສ່ຳໃດເລືອກເອົາໂລດ. ໂອເຄ ແລ້ວເຮົາສາມາດລັອກມັນໄດ້. ຢູ່ໃນແຈນີ້ມັນຈະມີຕົວລັອກ ຢູ່ໃນເລເຢີນີ້ນະເນາະ, ມັນຈະມີເລເຢີນີ້ ນີ້ນະ ສັນຍະລັກສີ່ຫຼ່ຽມນ້ອຍໆຢູ່ລຸ່ມນີ້ເນາະ, ມັນຈະມີເລເຢີ. ເຮົາກໍແຕກເລເຢີອອກມາ ແລ້ວມັນຈະມີເລເຢີຮູບ ຮູບຕົວນັ້ນຫັ້ນແຫຼະ ຮູບຕົວທີ່ເຮົາຕ້ອງການຫັ້ນແຫຼະ. ເຮົາກໍລັອກມັນໄດ້ ລັອກມັນໄວ້ແບບນີ້ນະ. ຫຼືອີກຈະວິທີໜຶ່ງ ສາມາດຄລິກໃສ່ມັນ ແລ້ວກໍ Object ແລ້ວເລືອກທີ່ລັອກ ແບບນີ້ກໍໄດ້ຄືກັນນະ. ລັອກ ແລ້ວລັອກ selection ປຶ້ງ ມັນກໍລັອກລະ. ທີ່ເຫຼືອ ສິ່ງທີ່ພວກນ້ອງຕ້ອງເຮັດໃນນີ້ກໍຄືຝຶກແຕ້ມ Pen Tool ຕາມຮູບເຫຼົ່ານີ້ນະ. ຕົວຢ່າງ ອາຈານຕົວຢ່າງໃຫ້ຈັກສອງຮູບເບິ່ງ. ຕົວຢ່າງຮູບສາມຫຼ່ຽມ ສາມຫຼ່ຽມນີ້ບໍ່ຍາກເນາະ, ຄລິກ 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 ແລ້ວກໍຄລິກ ກໍຖືວ່າຈົບແມ່ນບໍ່? ຮູບຕົວນີ້ເດ ຕົວນີ້ຕ້ອງອາໄສງານສິລະປະໜ້ອຍໜຶ່ງ ແມ່ນບໍ່? ແລ້ວຫຼັງຈາກນັ້ນເຮັດຫຍັງ? ໜ້າທີ່ພວກນ້ອງຄືຫັກແຂນຫັກຂາມັນນະ ຫັກແຂນຫັກຂາມັນໄປຕາມທິດທາງທີ່ກຳນົດໄວ້. ຫັກແລ້ວ ຫຼັງຈາກນັ້ນໄປໃສຕໍ່? ໃຊ້ selection tool ແມ່ນບໍ່? ຕາມທີ່ສອນເມື່ອກີ້ນີ້ ເພື່ອຫັກແຂນຫັກຂາມັນ. ຄັນຢາກໃຫ້ມັນເຫັນທາງໃນ ພວກນ້ອງເອົາສີເສັ້ນອອກ ເອົາສີພື້ນອອກກໍໄດ້ ຈົ່ງໄວ້ແຕ່ສີເສັ້ນນະ. ແຕ້ມຕາມລາຍນີ້ເດ້. ນະ ເນາະ. ຕົວຕໍ່ໄປລອງເບິ່ງເນາະ ເຮັດຈັ່ງໃດຕົວຕໍ່ໄປ? ເຮັດຄືກັນເນາະ ຄລິກນີ້ ຊິໄປທາງໃດກ່ອນກໍໄດ້ ໄປນີ້ກ່ອນກໍໄດ້ ໄປນີ້ກໍໄດ້. ແລ້ວກໍຄ່ອຍປັບມັນ ຫັກແຂນຫັກຂາມັນນະ. ອີກຕົວໜຶ່ງ ຄັນມັນບໍ່ເຫັນຂາແຂນ ໃຫ້ໃຊ້ selection tool ຄລິກກ່ອນ ແລ້ວຄ່ອຍມາຫັກ ປຶບ ທີ່ເຫຼືອກໍໃຊ້ selection tool ຫັກແຂນຫັກຂາມັນໂລດ. ເອີ ຕົວນີ້ທີ່ຈິງໜ້າຈະສອງຈຸດກໍໜ້າຈະພໍ. ສົມມຸດເຮົາຢາກເອົາສອງຈຸດນີ້ອອກ ເຮັດຈັ່ງໃດເນາະ? ເນີ້ຍ ມັນມີສອງຈຸດນີ້ ເອົາອອກເຮັດຈັ່ງໃດ? ເລືອກທີ່ຕົວນີ້ແມ່ນບໍ່? ຕົວລົບນີ້ ຄລິກເຂົ້າໄປ ປຶ້ງ ປຶ້ງເນາະ. ດຶງແຂນດຶງຂາມັນມາ ດຶງແຂນດຶງຂາມັນມາ ປັບໃຫ້ມັນເຂົ້າຮູບຊົງທີ່ພວກເຮົາຕ້ອງການ. ສາມາດປັບໄດ້ ປັບໄດ້. ອັນນີ້ກໍດຶງ ນີ້ ໄດ້ຮູບດວງຈັນລະ. ທີ່ເຫຼືອລອງໄປເຮັດດ້ວຍຕົວເອງລອງເບິ່ງ. ຫົວໃຈເມື່ອກີ້ພາແຕ້ມໄປແລ້ວ ແມ່ນບໍ່? ໝາກເຜັດ ລອງເບິ່ງເນາະ. ກົດ Y ໂຕອີ່ຫຍັງນີ້? ໄກ່ຂາດຽວ ຍັງບໍ່ທັນເຮັດ ບໍ່ຟ້າວເຂົ້າເວົ້າຄຳວ່າຍາກ. ອາຈານບອກແລ້ວ ຄຳວ່າຍາກ ຄຳວ່າບໍ່ໄດ້ ຄຳວ່າບໍ່ເປັນ ບໍ່ໃຫ້ອອກຈາກປາກນັກສຶກສາລາວທອບເນາະ. ກະຕາມນັ້ນ ໄປຊ້ອມເບິ່ງເນາະ ແຕ່ລະຄົນ.